ອອກລູກ ຮຶບ ອໍ ຕໍໄມ້ອັນມັນຍັງບໍ່ທັນອອກເບິດເມື່ອກີ້ນີ້ ຮຶບ ໂອ້ໂຕ ນີ້ແຫຼະພີ່ນ້ອງເອີຍເນາະ ດິນແດນທີ່ຊື້ໃຫ້ນ້ອງເພິ່ນຮອດພຸ້ນ ຮອດພຸ້ນເນາະ ກວ້າງຢູ່ ຮະ ກວ້າງຢູ່ເນາະ. ໂດຍ. ໄລ່ຮອດເຮືອນສອງສາມຫຼັງພຸ້ນໄດ໋ ຄຳປຸກກໍໄດ້ພີ່ນ້ອງເອີຍ. ໂດຍ ສອງຫຼັງກໍມີ ເນາະ. ລົງໄປພຸ້ນເຮັດປູກຜັກປູກໝີ່ເດີລູກເດີ ແປງນຳ ແປງນຳພີ່ນ້ອງເອີຍເນາະ. ລົດເພິ່ນກໍໄດ້ແຕ່ສ່ຳນີ້. ສ່ຳນີ້ລະຂອບໃຈແລ້ວ ເນາະ. ໂດຍ. ສ່ຳນີ້ກໍຖືວ່າໂອເຄແລ້ວແຫຼະພີ່ນ້ອງເອີຍ. ໂຕ ມັນໜຽວ ມັນຕິດ ເພາະວ່າຝົນຕົກເດ້ເມື່ອກີ້ນີ້ເນາະ. ໂດຍ. ໄປ ພຸ້ນລະ ຍ່າງຂຶ້ນພຸ້ນລະ ເປັນພີ່ນ້ອງເອີຍ. ຂຶ້ນໄປເລາະເບິ່ງກ່ອນເນາະ ມັນເປັນຈັ່ງໃດ ເມື່ອແປງແລ້ວພີ່ນ້ອງເອີຍເນາະ. ນົກ ເອິງຕຶງຢູ່ບາດນີ້ເນາະ ເບິ່ງແລ້ວກໍໄດ້ ມັນຢາກ ມຸ້ງນີ້ເພິ່ນຢາກເອົາລົງຕ່ຳຢູ່ນີ້ເນາະ. ໂດຍ. ແລ້ວໃຫ້ເພິ່ນເອົາສ່ວນເອົາດິນນີ້ມາໃສ່ເດີລູກເດີ. ໂດຍ. ຊຸມເຈົ້າແຕ່ລະມື້ນີ້ ໂອ້ ມຸ້ງນີ້ເປັນໂພນເດ້ກ່ອນເນາະ. ໂດຍ. ໂພນທີ່ວ່າບ່າວຈັນໄລ່ຄຸບໜູເນາະ. ໂດຍ. ແມ່ນບໍ່? ແມ່ນ. ນີ້ແລ້ວກໍຊະເອົາຂີ້ດິນລົງ ຊະລົງມາອີກ ມັນຕ່ຳໂພດມຸ້ງນີ້ເນາະ. ໂດຍ. ຕອນນັ້ນບ່າວຈັນບໍ່ໄດ້ຢູ່ນຳເພິ່ນຊ້ຳ ກໍເລີຍບໍ່ໄດ້ເຫັນວ່າເພິ່ນເຮັດມັນຕ່ຳໂພດຢູ່ມຸ້ງນີ້ພີ່ນ້ອງເອີຍເນາະ. ຊັ້ນກໍເອົາຂີ້ດິນລົງມາອີກໄດ້ຢູ່. ໂດຍ. ມີແຕ່ເອົາສຽມສ່ວນສຽມຫຍັງມາຕັກລົງເນາະ ແຖວນີ້ມັນຈັ່ງ ໂອ້ ເຈົ້າ ເຈົ້າ ປະໂທ ປະຊອມ ໂດຍ ພີ່ນ້ອງເອີຍ. ໂອ້ ຝົນມາອີກແລ້ວພີ່ນ້ອງເອີຍ. ໂອ້ ຢາກຕົກອີກ. ຮຶບ ໂອ້ ແຂງເດ້ໄມ້ນີ້ກໍໄດ້. ອ້າວ ໂອເຄ ແກ້ຂຶ້ນພຸ້ນລະ. ໂດຍ. ອຶບ ໂອ້ ມັນຈັ່ງບໍ່ຕັນທາງລາວເນາະ. ໂດຍ. ອຶບ ນີ້ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນເງິນລ້ານ. ໂດຍ. ຂອບໃຈເດີ ຕາ FC ຊື້ຊອຍເດ້ ຊື້ຊອຍເດີ ເສື້ອບ່າວຈັນ ໂອ້ຍ ຕະຫຼອດເລີຍພີ່ນ້ອງເອີຍເນາະ. ນ້ອງເພິ່ນໂປຣໂມດໃຫ້ ໂອ້ຍ ຕ້ອງໃຫ້ເພິ່ນຈັກເປີເຊັນເດ້ນີ້ພີ່ນ້ອງເອີຍເນາະ. ໃຫ້ເປັນຫຸ້ນສ່ວນນຳຊະບໍ່ນີ້ເນາະ. ໂທ້ ພີ່ນ້ອງເອີຍເນາະ. ແປ ແປນ ມີທາງທ່ຽວເນາະ ບາດທີນີ້ພີ່ນ້ອງ. ໂອ້ ຫຼັງຈາກນ້ອງເພິ່ນປັບທີ່ປັບດິນຮຽບຮ້ອຍແລ້ວ ຝົນເມື່ອກີ້ນີ້ພີ່ນ້ອງເອີຍເນາະ ຝົນກະໜ່ຳລົງມາ ໂທ້ ເນາະ ເຮັດໃຫ້ດິນໜຽວປານຫຍັງບາດນີ້. ໂອ້ຍ ພີ່ນ້ອງເອີຍເນາະ. ເປັນດິນດາກພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດເນາະ. ໂທ້ ໂອ້ ພີ່ນ້ອງເອີຍເນາະ ເພິ່ນແປແປງຮຽບຮ້ອຍບາດນີ້ເນາະ ພຽງຕ່ອມມອມຢູ່ໝ່ອງນີ້ພີ່ນ້ອງເອີຍ. ໂທ້ ແປນເອີດເຕີດເນາະ ແຕ່ວ່າຍັງຮົກຢູ່ ເພາະວ່າບໍ່ໄດ້ເອົາອອກເບິດເນາະ ເພາະວ່າທາງພໍ່ນ້ອງທາຍເພິ່ນກະເກງໃຈເນາະ ເກງໃຈທາງອັນເຈົ້າຂອງທີ່ເພິ່ນແດ່ ບໍ່ຢາກຮານ ບໍ່ຢາກບັກຕົ້ນໄມ້ຕົ້ນຕອກເພິ່ນຫຼາຍວ່າຊັ້ນຊະເນາະ. ມີແຕ່ໃຫ້ນ້ອງເພິ່ນກັບພໍ່ຄ່ອຍພັນຄ່ອຍຢອດເອົາເນາະ ແຕ່ລະມື້ເດີລູກເດີ. ໜຽວເດ້ບາດນີ້ພີ່ນ້ອງເອີຍ ຝົນຕົກເນາະ. ໂອ້ຍ ໂທ້ ພີ່ນ້ອງເອີຍ ແປນເອີດເຕີດເນາະ ຄັກກະດີພີ່ນ້ອງເອີຍ. ມີຮົ່ມຕົ້ນໄມ້ອີກເນາະ ຢູ່ນີ້ເນາະ. ແຕ່ວ່າມັນຕິດຕີນເນາະລູກເນາະ. ຕິດຕີນ ຕິດຕີນ. ຝົນຕົກ. ໂອ້ ພີ່ນ້ອງເອີຍ ຕ້ອງອັນວ່າແປງເອົາເອງນຳແດ່ໄດ໋ນີ້ເນາະ. ຕອນເມື່ອກີ້ນີ້ທາງບ່າວຈັນບໍ່ໄດ້ເບິ່ງນຳໃຫ້ມັນແລ້ວຊ້ຳ ພີ່ນ້ອງເອີຍເນາະ ກໍເລີຍເພິ່ນກໍໄດ້ສ່ຳນີ້ວ່າຊັ້ນເນາະ 3 ລ້ານກີບ ຫຼືວ່າ 5,000 ບາດ ພີ່ນ້ອງເອີຍ. ໂຕ ນີ້ແຫຼະ ຊິວ່າມຸງປຸກເຮືອນກໍຊິເອົາມຸງໂພນເຈົ້ານີ້ແຫຼະເນາະລູກເນາະ. ໂດຍ ກໍວ່າຊິເຮັດເຮືອນເຮັດຊານກໍຊິເອົາມຸງນີ້ແຫຼະ ພີ່ນ້ອງເອີຍ. ໂຕ ເນາະ. ສະບາຍດີ. ສະບາຍດີເນາະ. ພີ່ນ້ອງເອີຍ ນ້ອງມາຍ ພໍ່ເຈົ້າເມືອເຮືອນເບິດແລ້ວເນາະ. ໂດຍ. ທາງລົດເພິ່ນກໍກັບຮຽບຮ້ອຍແລ້ວ ພີ່ນ້ອງເອີຍ. ເນາະ ສະບາຍດີ. ມາພີ້ລູກຫຼານ ມາພີ້. ໂອ້ ມັນໜັກບາດນີ້. ໂຕ ເບິ່ງຢູ່ລູກ ເບິ່ງຢູ່ ເອົາຂຶ້ນມາເບິ່ງຢູ່ ຊີ້ເບິ່ງຢູ່. ມັນໜຽວ. ຕ້ອງຫາຫຍ້າເດີມາປູກບາດນີ້ ພີ່ນ້ອງເອີຍເນາະ. ໂດຍ ກໍແບບຊີ້ດີ ໂອ້ຍ ພີ່ນ້ອງເອີຍເນາະ ເຮັດຫຍັງບໍ່ໄດ້ເດີບາດນີ້. ໜຽວ ເພາະມັນເປັນດິນດາກ ດິນດາກແລ້ວກະ ໂອ້ຍ ພີ່ນ້ອງເອີຍ ມັນເປັນດິນດາກ ມັນໜຽວເນາະ. ມີແຕ່ບາດມື້ໃດມັນແຫ້ງ ໃຫ້ພໍ່ເຈົ້າມາຖາກມາຖາງອີກເດີລູກເດີ. ໂດຍ ນີ້ເນາະ ຕາມຮິມຕາມຫຍັງ ຄວາຍໃຫ້ນ້ຳມັນລົງພຸ້ນ ບໍ່ໃຫ້ມັນເຂົ້າມາພີ້ເນາະ. ຄວາຍເຂົ້າພຸ້ນ ແລ້ວກໍຄວາຍລົງພຸ້ນ ທັງສອງທາງ. ໂຕ ຕຽງຕົ້ມມຸມ ພີ່ນ້ອງເອີຍ ບາດນີ້ເນາະ. ມີແຕ່ຫາພ້າຫາຫຍັງມາສີນຕົ້ນກະບອງເພັດພຸ້ນແຫຼະອອກລູກເອີຍເນາະ. ໂອ້ ໜຽວ. ເປັດນ້ອຍເພິ່ນ ເປັດນ້ອຍນ້ອງນ້ຳບໍ່? ໂດຍ. ເອົາ ງັດອອກລູກ. ຮຶບ ອໍ ຕໍໄມ້ອັນມັນຍັງບໍ່ທັນອອກເບິດເມື່ອກີ້ນີ້. ຮຶບ ໂອ້ ໂທ້ ນີ້ແຫຼະພີ່ນ້ອງເອີຍເນາະ ດິນແດນທີ່ຊື້ໃຫ້ນ້ອງເພິ່ນຮອດພຸ້ນຮອດພຸ້ນເນາະ. ກວ້າງຢູ່. ຮະ? ກວ້າງຢູ່ເນາະ. ໂດຍ. ໄດ້ຮອດເຮືອນສອງສາມຫຼັງພຸ້ນໄດ໋ ຄັນປຸກກໍໄດ້ພີ່ນ້ອງເອີຍ. ໂດຍ ສອງຫຼັງກໍມີ ເນາະ. ລົງໄປພຸ້ນເຮັດປູກຜັກປູກໝີ່ເດີລູກເດີ ບໍ່ໄດ້ເນາະ. ໂດຍ. ອະນາຄົດໄວ້ປູກ ຫາຕົ້ນໄມ້ມາປູກທົດແທນ ໂດຍ ໂຕທີ່ເຮົາບັກໄປເນາະ. ໂດຍ. ໂອ້ ຢູ່ທາງນີ້ປູກມ່ວງໝົດ. ໄປຍ່າງລົງໄປເບິ່ງຢູ່ ຍ່າງລົງໄປ ຄອຍລົງແຕ່ພຸ້ນມາຢູ່ບາດນີ້ພີ່ນ້ອງ. ຕິດຕີນ ມັນເປັນດິນດາກພີ່ນ້ອງເອີຍເນາະ. ຫາເກັບອອກໄມ້ຕອກເດີລູກເດີ. ໂອ້ ດີໃຈ ດີໃຈເນາະພີ່ນ້ອງເນາະ. ທາງນີ້ເຮືອນໜຶ່ງ ເຮືອນໜຶ່ງຢູ່ນີ້. ໄດ້ອີກຫຼັງໜຶ່ງອີກຢູ່ພີ້ເນາະ. ໂດຍ. ໃກ້ນ້ຳອີກ ຍາມແລ້ງຍາມຄວາຍເອົາຕັກນ້ຳໃນໜອງຂຶ້ນມາປູກຜັກກໍໄດ້ເນາະລູກເນາະ. ໂດຍ. ນີ້ໂພນໝ່ອງນີ້ພີ່ນ້ອງເອີຍ ປູກຜັກ ປາ ຄັກປານຫຍັງເນາະ. ເຮັດສວນແຮງຢູ່ນີ້ເດ້. ເຮັດສວນປູກ ໂດຍ. ປູກຜັກກາດ ຜັກອີ່ຫຍັງອັນທີ່ເຈົ້າມັກກິນຫັ້ນນະເນາະ. ໂດຍ. ໂອ້ ງາມ. ປູກຜັກກາດ. ອັນນັ້ນເປັນໜອງນີ້ ເປັນໜອງທາງອັນເຈົ້າຂອງອີກຄົນໜຶ່ງພີ່ນ້ອງເອີຍເນາະ. ໂດຍ ນ້ອງນ້ຳ. ເປັນໜອງຄົນໄປທາງພຸ້ນເນາະ. ໂດຍ. ແລ້ວກະທາງພີ້ມາພີ້ແມ່ນຂອງນ້ອງເພິ່ນ. ປ້າ ພີ່ນ້ອງເອີຍເນາະ. ເຮົາດຽວຂຶ້ນໄປພີ້ ມັນຊິເປັນສອງບັກເດີພີ່ນ້ອງເດີເນາະ. ດິນມັນບໍ່ໄດ້ຫຼາຍ ເພາະວ່າເຮົາຊິໄຖລົງມາພີ້ເບິດນີ້ ມັນຊິຕ່ຳກວ່ານີ້ເນາະ ດິນເນາະ. ແຕ່ນີ້ກໍຍັງເຮືອນນ້ອງນ້ຳສູງເຕີງເຢິງຢູ່ພີ່ນ້ອງເອີຍ ເຫັນບໍ່? ຫ້ອງນ້ຳກັບອັນວ່າເຮືອນລາວຢູ່ສູງກວ່າ. ມີແຕ່ເຈົ້າອັນ ແປະແປງນີ້ແຫຼະ ອັນພໍ່ເຈົ້າເວລາວ່າງຂຸດເປັນຮ່ອມ ໃຫ້ນ້ຳມັນໄຫຼມາພີ້ ບໍ່ໃຫ້ມັນເຂົ້າເດີ່ນເດີ. ໂດຍ. ມັນຈັ່ງ ເວລາຝົນຕົກມັນຈັ່ງໄຫຼມາພີ້ ນ້ຳບໍ່ໃຫ້ມັນເຂົ້າມາເດີ່ນເນາະ. ໄປ ຍ່າງໄປພີ້ລູກຫຼ້າ. ອັນນີ້ຢູ່ຈຸດຄາງໝູພີ່ນ້ອງເອີຍເນາະ ຈຸດທີ່ວ່າຈຸດແດມ. ເອົາ ເກັບອອກ ຫາເກັບອະນາໄມເບິ່ງລູກເອີຍ. ມື້ອື່ນໄປເສຍຫຍ້າ. ຮະ? ມື້ອື່ນໄປເສຍຫຍ້າ. ເສຍຫຍ້າໄຮ່ບໍ່ມື້ອື່ນ? ໂດຍ. ບໍ່ໄດ້ໄປຫຼາຍມື້ເດ້ເນາະ. ໂດຍ. ຫຍ້າບໍ່ແມ່ນຖ້ວມເຂົ້າເບິດແລ້ວໄປຈັກທາງນັ້ນພີ່ນ້ອງເອີຍ. ເອົາ ແປງນຳ ແປງນຳພີ່ນ້ອງເອີຍເນາະ. ລົດເພິ່ນກໍໄດ້ແຕ່ສ່ຳນີ້. ສ່ຳນີ້ລະຂອບໃຈແລ້ວ ເນາະ. ໂດຍ ອັນນີ້ກໍຖືວ່າໂອເຄແລ້ວແຫຼະພີ່ນ້ອງເອີຍ. ໂຕ ມັນໜຽວ ມັນຕິດ ເພາະວ່າຝົນຕົກເດ້ເມື່ອກີ້ນີ້ເນາະ. ໂດຍ. ໄປ ພຸ້ນແຫຼະ ຍ່າງຂຶ້ນພຸ້ນລະ ເປັນພີ່ນ້ອງເອີຍ. ຂຶ້ນໄປເລາະເບິ່ງກ່ອນເນາະ ມັນເປັນຈັ່ງໃດ ເມື່ອແປງແລ້ວພີ່ນ້ອງເອີຍເນາະ. ໂດຍ. ໂທ້ ນົກ ເອິງຕຶງຢູ່ບາດນີ້ເນາະ ເບິ່ງແລ້ວກໍໄດ້ ມັນຢາກ ມຸ້ງນີ້ເພິ່ນຢາກເອົາລົງຕ່ຳຢູ່ນີ້ເນາະ. ໂດຍ. ແລ້ວໃຫ້ເພິ່ນເອົາສ່ວນເອົາດິນນີ້ມາໃສ່ເດີລູກເດີ. ໂດຍ. ຊຸມເຈົ້າແຕ່ລະມື້ນີ້ ໂອ້ ໝ່ອງນີ້ເປັນໂພນເດ້ກ່ອນເນາະ. ໂດຍ. ໂພນທີ່ວ່າບ່າວຈັນໄລ່ຄຸບໜູເນາະ. ໂດຍ. ແມ່ນບໍ່? ແມ່ນ. ນີ້ແລ້ວກໍຊະເອົາຂີ້ດິນລົງ ຊະລົງມາອີກ ມັນຕ່ຳໂພດໝ່ອງນີ້ເນາະ. ໂດຍ. ຕອນນັ້ນບ່າວຈັນບໍ່ໄດ້ຢູ່ນຳເພິ່ນຊ້ຳ ກໍເລີຍບໍ່ໄດ້ເຫັນວ່າເພິ່ນເຮັດມັນຕ່ຳໂພດຢູ່ໝ່ອງນີ້ພີ່ນ້ອງເອີຍເນາະ. ຊັ້ນກໍເອົາຂີ້ດິນລົງມາອີກໄດ້ຢູ່. ໂດຍ. ມີແຕ່ເອົາສຽມສ່ວນສຽມຫຍັງມາຕັກລົງເນາະ ແຖວນີ້ມັນຈັ່ງ ໂອ້ ເຈົ້າ ເຈົ້າ ປະໂທ ປະຊອມ ເດີ ພີ່ນ້ອງເອີຍ. ພໍກ່ອນກໍໄດ້ລູກເອີຍ ມັນຍັງໜຽວຢູ່ເນາະ. ໂດຍ. ມັນຍັງໜຽວຢູ່. ໃຊ້ຜ້າໄດ້ລູກ ເອົາຜ້າມາຢູ່ ຜ້ານ້ອງນ້ຳຢູ່ ເພາະວ່າຕົ້ນອັນວ່າໝາກຂຽບນັ້ນໄປຕັນທາງນ້ອງເພິ່ນ ຕັນທາງອັນວ່ານ້ອງເພັດເນາະ. ດຽວເພິ່ນຊິມາອາບນ້ຳຍາກ ດຽວເພິ່ນຊິຮ້າຍ. ເອົາຜ້າມາອັນພັນອັນວ່າຕົ້ນໝາກນັ້ນອອກ. ໂອ້ ໂອ້ ໜັກເດ້ບາດນີ້ພີ່ນ້ອງເອີຍ. ເອົາກ່ອນ. ເອົາຜ້າມາເບິ່ງຢູ່ ພັນຕົ້ນໝາກຂຽບອອກກ່ອນ. ນ້ອງນ້ຳໄປໃສແລ້ວແມ່? ນ້ອງນ້ຳໄປແລ້ວ. ເພິ່ນໄປຫາວຽກແລ້ວພີ່ນ້ອງ ທາງນັ້ນເນາະ. ອໍ ໂຕ ສູງເຮືອນນ້ອງນ້ອຍເພິ່ນເນາະ ສູງກວ່າເຮືອນນ້ອງເພິ່ນອີກ ເພາະວ່າຖ້າປັບລົງກວ່ານີ້ແຮ່ງຊິຕ່ຳກວ່ານີ້ເນາະ. ສ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍ. ໂຕ ນີ້ແຫຼະ ຄຳວ່າເຮັດເຮືອນເພິ່ນກໍຢູ່ໝ່ອງນີ້ແຫຼະ ເຮືອນລາວ. ປຶບ ປຶບ ປິ່ນໜ້າມາພີ້ເນາະ. ມັນບໍ່ງາມ ດິນປຽກ ມັນໜຽວເນາະ. ດິນມັນໜຽວ ຊ່າງເພິ່ນເຮັດບໍ່ໄດ້ ເພາະວ່າຝົນຕົກ. ໂອ້ຍ ພີ່ນ້ອງ ໂອ້ ອຶບ ມັນກໍບໍ່ຄ່ອຍຢາກພຽງປານໃດແດ່ ເພິ່ນເຮັດກໍໄດ້ ແຕ່ວ່າມັນກໍໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ໂຕ ກິ້ງໄປລົດເນາະ ມັນຕິດຕີນລົດເພິ່ນ. ໂອ້ ບໍ່ໄຫວນີ້. ໂອ້ຍ ອຶບ ໂຕ ເບິ່ງແດ່ເກີບຂ້ອຍນະ ໄປບໍ່ແລ້ວ. ມັນຕິດເກີບ ລົດເພິ່ນຂຶ້ນໄດ້ນີ້ກໍດີແລ້ວນີ້ເນາະ. ໂດຍ. ເກືອບບໍ່ລອດ ລົດລາວກໍໄດ້ ມັນໜຽວ. ຕ້ອງເອົາອັນແນວຍາວໆມາສັກເອົາ. ເນີ້ຍ ນັກແລ່ນລາວຢູ່ໝ່ອງນີ້ແຫຼະພີ່ນ້ອງເນາະ. ນີ້ ພໍດີທາງເຂົ້າຢູ່ໝ່ອງນີ້ ຄ່ອຍເຮັດໄປເນາະ ແຕ່ລະມື້ເດີ. ໂດຍ. ພາພໍ່ເຈົ້າມາແປງຖ້າ ດຽວຖ້າພວກລາວບ່າວຂຶ້ນມາ ຂຶ້ນມາແລ້ວໃຫ້ມັນແປນກວ່ານີ້ເດີ. ເອົາພີ້ລູກຫຼານ ໂຕນັ້ນເອົາໄວ້ກ່ອນກໍໄດ້ ໜາມນະ ເອົາໄວ້ມັນດິນແຫ້ງກ່ອນຈັ່ງເຮັດມັນ. ມາເຮັດໂຕນີ້ກ່ອນ ນີ້ ມັນຕັນທາງນ້ອງເພັດເພິ່ນຊິອາບນ້ຳມື້ແລງເນາະ. ມີແຕ່ພັນໄດ້ພາກັນແກ່ໄປພຸ້ນເນາະ ພັນມຶງຢູ່. ໂອ້ ຂໍໂທດເດີໄວລຸ້ນ ໄວລຸ້ນ. ໃຫ້ນ້ອງ ໃຫ້ເອື້ອຍເພິ່ນເຮັດ. ດຽວເຈົ້າອັນຈັ່ງແກ່ໄປບາດນີ້. ໃຄຢູ່ມັນບໍ່ມີມົດເນາະ. ໂດຍ. ເພິ່ນຍູ້ມາໄວ້ນີ້ເມື່ອກີ້ນີ້. ໄດ້ບໍ່ເຂົ້າບໍ່ ຜ້າເຂົ້າ? ເອົາໄປເລີຍ. ໃສ່ຜາດລອນ ມາ ລະບ່າວຊິຊີນໃຫ້ ມາ ເອົານ້ອງໄມ້ມາ ອັນນ້ອງຊາຍຈັບກ້ອງໃຫ້ລະບ່າວນີ້ ນີ້ ຈັບຊິເດີ ໂອເຄ ມາ ລູກຫຼານມາ ເຈົ້າຖ້າແກ່ພຸ້ນໂລດເຈົ້ານະ ເບິ່ງແລ້ວຊົງທີ່ບໍ່ຢາກຂະ ໝາກຂຽບເນາະ ເພິ່ນເອີ້ນເນາະ. ໂດຍ. ຂຽບພະລັງ. ໂອ້ ຝົນມາອີກແລ້ວພີ່ນ້ອງເອີຍ. ບໍ່ຢາກລຸກອີກ. ຮຶບ ໂອ້ ແຂງເດ້ໄມ້ນີ້ກໍໄດ້ ພໍແລ້ວເດ້ນີ້. ຮຶບ ເອົ້າ ແກ່ໄດ້ບໍ່? ແກ່ໄດ້. ພໍແລ້ວ ແກ່ໄປປະໄວ້ພຸ້ນ ມັນຕັນທາງລາວພີ່ນ້ອງເອີຍເນາະ. ໂອ້ ໜຽວຕີນ. ໂອ້ ໂທ້ ຂີ້ດິນເນາະ. ໂອ້ ເອົາໄວ້ນີ້ກໍໄດ້ລູກເອີຍ ນີ້ ຖົມ ຈັ່ງບໍ່ນັ້ນບໍ່ຫົກ. ມັນຊິໄປໄດ້ບໍ່ໄປພຸ້ນ? ວ້າຍ ໂຕນໂຕຊິ ເອົາ ອຶບ ອຶບ ອຶບ. ອຶບ ດຽວເຈົ້າຈັ່ງແກ່ເດີ ຂ້ອຍຊິຊີນໃຫ້ເດີ. ອຶບ ແຍະດຸເຊື່ອຄື ໂທ້ ປົວເລີຍ. ພໍແລ້ວພີ່ນ້ອງເອີຍ ຜ້າລາວບໍ່ຢາກເຂົ້າປານໃດ. ອຶບ ອຶບ ອຶບ. ແກ່ ຜ້າບໍ່ເຂົ້າ. ອ້າວ ໂອເຄ ແກ່ຂຶ້ນພຸ້ນລະ. ໂດຍ. ອຶບ ໂອ້ ມັນຈັ່ງບໍ່ຕັນທາງລາວເນາະ. ໂດຍ. ອຶບ ນີ້ ໄດ້ບາດນີ້. ມາ ໂອ້ຍ ເມື່ອຍ ໂອ້ຍ ຄ່ອຍເຮັດໄປ ມັນຍັງບໍ່ຄ່ອຍນັ້ນປານໃດ ດຽວຄ່ອຍເຮົາແປງເອົາເອງນຳຫັ້ນແຫຼະລູກເອີຍເນາະ. ໄດ້ສ່ຳນີ້ແລ້ວກໍຖືວ່າໂອເຄແລ້ວແຫຼະເນາະ. ໂທ້ ໂອ້ ເຮັດເກັ່ງ. ເອົາ ໂດຍ ໂດຍ ໂດຍ. ໂອ້ຍ ເອົາໃຫ້ມັນແຫ້ງມັນຫຍັງກວ່ານີ້ກ່ອນ ຈັ່ງມາເຮັດອີກເດີລູກເດີ. ໂດຍ. ໄປ ມີແຕ່ພາກັນກັບນັ້ນກ່ອນບາດນີ້ພີ່ນ້ອງເອີຍເນາະ. ຖ້າສອງຄົນຊຸມເຈົ້າກໍບໍ່ຕ້ອງມາເຮັດກໍໄດ້ລູກເອີຍເນາະ. ຖ້າພໍ່ມາ ຖ້າໝູ່ມາຫຼາຍຄົນກ່ອນຈັ່ງເຮັດເນາະ. ໂດຍ. ຢ້ານງູຢ້ານແງວເດ້ແຖວນີ້ພີ່ນ້ອງເອີຍ ມັນອັນຕະລາຍເນາະ. ໂດຍ. ງາມເນາະ. ງາມ. ງາມ. ໂດຍ. ມັກຢູ່ບໍ່? ມັກຢູ່. ເອົາ ພີ່ນ້ອງເອີຍ ມັນຊິງາມກວ່ານີ້ກໍຂຶ້ນຢູ່ກັບຊຸມເຈົ້າເອງເດີລູກຫຼານເດີ. ໂດຍ. ເນາະ ແປແປງເອົາທຸກສິ່ງທຸກຢ່າງ ໃນທີ່ການຊ່ວຍເຫຼືອເຂົ້າມານີ້ ຖ້າເຮົາບໍ່ຕໍ່ເຕີມເອງກະ ມັນກະບໍ່ຢາກງາມເດ້ພີ່ນ້ອງເອີຍເນາະ. ໂດຍ. ເຮົາຕ້ອງເຮັດເອງນຳເດີລູກເດີ. ໂດຍ. ໂອ້ຍ ຖ້າດີໃຈ ຖ້າມັກ ທີ່ແຫ່ງນີ້ເນາະ ຖ້າງາມ ຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນແດ່ລູກຫຼານເອີຍເນາະ. ເນາະ ຂອບມຸກຂອບໃຈທາງພໍ່ລຸງໃຈດີ ທາງເອື້ອຍຫຼ່ຽມ ທາງອ້າຍໃຈດີເນາະ ສາມທ່ານນະລູກຫຼານເດີ ຈາກທາງລາວບ່າວເນາະ. ເອົາ ໂດຍ ຂອບໃຈເດີ ທາງອ້າຍໃຈດີ ທາງແມ່ສີຫຼ່ຽມ ທາງລຸງໃຈດີ ທາງພວກລາວບ່າວ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນເງິນລ້ານ. ຂອບໃຈເດີ ທາງ FC ຊື້ຊ່ອຍເດີ ຊື້ຊ່ອຍເດີ ເສື້ອບ່າວຈັນ ໂອ້ຍ ຕະຫຼອດເລີຍພີ່ນ້ອງເອີຍເນາະ ນ້ອງເພິ່ນໂປຣໂມດໃຫ້ ໂອ້ຍ ຕ້ອງໃຫ້ເພິ່ນຈັກເປີເຊັນເດ້ນີ້ພີ່ນ້ອງເອີຍເນາະ ໃຫ້ເປັນຫຸ້ນສ່ວນນຳຊະບໍ່ນີ້ເນາະ. ເອົາ ນ້ອງຜູ້ນ້ອຍໆນີ້ພີ່ນ້ອງ ໜ້າມົນໆນີ້ບາດນີ້ເນາະ ຂອບໃຈທາງພໍ່ລຸງເພິ່ນແດ່ເນາະ. ເນາະ ສອງຄົນກໍອວຍພອນບໍ່ຄືກັນເດ້ພີ່ນ້ອງ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດໃຫ້ໂຊກດີເດີ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ. ຊື້ຊ່ອຍແດ່ເດີ ເສື້ອບ່າວຈັນເດີ. ໂອ້ຍ ອັນນີ້ລະບ່າວຈັນບໍ່ໄດ້ບອກເພິ່ນເດ້ພີ່ນ້ອງເອີຍເນາະ ເພິ່ນເຮັດເອງເພິ່ນເດ້ ເພິ່ນບອກເອງເພິ່ນເນາະ. ເອົາ ຂອບໃຈຫຼາຍໆເດີລູກເດີ. ບໍ່ເປັນຫຍັງ. ດຽວລະບ່າວຊິເມືອເອົາຂອງຝາກຢູ່ເຮືອນເຈົ້າບາດນີ້ພີ່ນ້ອງເອີຍເນາະ. ໂດຍ ໄປເນາະ ໂອເຄ ໂດຍ ສະບາຍດີ. ໂອເຄພີ່ນ້ອງເອີຍເນາະ ກະລາກ່ອນ ໄປ ສະເພາະແລ້ວ ສ່ຳນີ້ເມື່ອຍໆເນາະ ມື້ນີ້ເນາະ. ເອົາ ໂດຍ ໄປເນາະ. ເດີນທາງປອດໄພເດີລະບ່າວ. ໂດຍ ໄປພີ່ນ້ອງເອີຍເນາະ ກະຍັງບໍ່ທັນໄດ້ກັບຕອນນີ້ດອກພີ່ນ້ອງເອີຍ ຊິແວະເຮືອນນ້ອງຊົງນ້ອງສອນອີກຕື່ມເນາະ. ດຽວອັນເຈົ້າມາເອົາອັນໝາກໄມ້ມາໃຫ້ອັນແມ່ນ້ອງອັນນ້ຳແດ່ເນາະ. ບໍ່ມີຫຍັງມາຝາກເພິ່ນພີ່ນ້ອງເອີຍ ມີໝາກໄມ້ເນາະ. ນ້ອງນ້ຳບໍ່ຢູ່ຊ້ຳ ມື້ນີ້ເພິ່ນໄປຫຼິ້ນທາງອື່ນແຫຼະເນາະ. ກະວ່າຊິລ່ຳລາເພິ່ນກ່ອນພີ່ນ້ອງເອີຍ. ຝົນມາໄລ່ເນາະ ເປື້ອນເບິດພີ່ນ້ອງເອີຍ ແຖວປ່ານີ້. ລົດພອດລາວກໍພອດບໍ່ໄດ້ຫຼາຍ ເພາະວ່າມັນໜຽວເນາະ. ໃຫ້ ອຶບ ກ່ອນເດີ. ອ້າວ ເອົາ ແນ່ໄປປັນເພິ່ນກິນເດີ ບອກວ່າພໍ່ຈັນເອົາໃຫ້ຊະເດີເນາະ. ໂດຍ ຂອບໃຈເດີ. ບາຍບາຍລູກຫຼານ ມື້ປ້າກ່ອນ. ໄປພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ໂດຍ ໂດຍ ໂດຍເນາະ ຂອບໃຈເດີລູກເດີ. ໄປພີ່ນ້ອງເອີຍເນາະ ກະໂອເຄ ມື້ນີ້ກະຖ່າຍທຳໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງພໍສ່ຳນີ້ກ່ອນເນາະ. ເຈີກັນໃໝ່ອີກແລ້ວກັນ ຮອບໜ້າພີ່ນ້ອງເອີຍ ພໍ້ກັນໃໝ່ເດີເນາະ. ຮອບນີ້ກໍຂອບພະຄຸນ ຂອບມຸກຂອບໃຈທຸກຄູ່ທຸກຄົນພີ່ນ້ອງເອີຍເນາະ ທີ່ກົດກຳລັງແຮງໃຈໃຫ້ ແລ້ວກໍກົດໄລກົດແຊຕິດຕາມເບິ່ງຊົມເນາະ ຄລິບທາງພວກເຮົາຂຶ້ນມາທາງເຊໂປນພີ່ນ້ອງເອີຍເນາະ. ກະເພື່ອໃຫ້ນ້ອງເພິ່ນມັນທ່ວງມັນແລ້ວ ໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນວ່າຊັ້ນຊະພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ເບິດສູ່ຄູ່ສູ່ຄົນເນາະ ໂຊກໝານລ່ຳລວຍເນາະ ເຮັງໆປັງໆເນາະ ຍິ່ງໆຂຶ້ນໄປ. ຜູ້ທີ່ເພິ່ນມີແລ້ວກະຂໍໃຫ້ມີຂຶ້ນອີກເນາະພີ່ນ້ອງເນາະ. ສຸກທາງກາຍສະບາຍທາງໃຈເດີ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເດີນທາງກ່ອນບາດທີນີ້ເນາະ ເຈີກັນໃໝ່ ສະບາຍດີພີ່ນ້ອງເອີຍເນາະ. ໂຕ ຝົນມາແລ້ວພີ່ນ້ອງເອີຍ ຟ້າລົມຝົນຕົກແລ້ວເນາະ.